ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີ ພາກັນໃສ່ບາດພີ່ນ້ອງເອີຍ ຍາມໃດກໍເຫັນຢູ່ແຕ່ເຮືອນຄົວມື້ວານນີ້ ມື້ນີ້ມານັ່ງຖ້າໃສ່ບາດພີ່ນ້ອງ ເຮືອນເຮົາ ເຮືອນຄົວ ເອົາໝົດນີ້ບໍ່? ເອີ ໃສ່ຖົງຢາງຊິນະ ເອົາໃສ່ ເອີ ໃສ່ຖົງ ໃສ່ຖົງໄປເບິດ ເອີ ມາ ຮ້ອນ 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 ມາທີ່ສັນຊິຈົກຊອຍນີ້ ໂອ້ ນີ້ກໍເປັນຕາແພງ ເອີຍ ຂອງບໍ່ອື່ນກະຊັ້ນ ເອີ ບັນຍາກາດຍາມມື້ເຊົ້າ ຖ້າໃສ່ບາດ ໄດ້ແລ້ວ ບໍ່ໄດ້ມັກປານໃດເຫຼົ້າ ແມ່ໝໍເອີ້ນວ່າເຫຼົ້າກ່ອນເລີຍ ແລ້ວພໍ່ກໍຖືກແມ່ອອກຢອກຫຼາຍຄົນພີ່ນ້ອງ ແມ່ອອກເພິ່ນກໍຢອກ ຜູ້ເຖົ້າຜູ້ແກ່ເພິ່ນຢອກ. ໂຊກກໍນອນຍັງບໍ່ຕື່ນ. ເງິນນ້ອຍແຕກແລ້ວກໍໝົດແລ້ວບໍ່ ປານ ມັນຈະບໍ່ມີແລ້ວເງິນນ້ອຍ ເອີ ປານ ເງິນນ້ອຍ ເງິນນ້ອຍມີຢູ່ບໍ່? ບໍ່ມີແລ້ວ. ພາກັນມາໃສ່ບາດ ມື້ວານເຫັນຢູ່ແຕ່ເຮືອນຄົວເນາະ ມື້ວານນີ້ ມື້ວານນີ້ເຫັນຢູ່ແຕ່ເຮືອນຄົວວ່າ ມື້ນີ້ ມື້ນີ້ປ້ອນບາດກ່ອນ ບໍ່ຟ້າວເຮັດ ເຮັດຫຼາຍໆ ແຕ່ເຊົ້າໄດ້ຂຶ້ນເມືອໃໝ່ ມາໃໝ່ ປ້ານ້ອຍ. ປ້າ ພີ່ນ້ອງ ຄືວ່າມື້ເຊົ້ານີ້ເຈົ້າອັນນ່າເອີ້ນໃສ່ແຕວບໍ່ ມື້ເຊົ້ານີ້ປານ ມັນມາບໍ່ ມັນວ່າ ມັນນອນຊື່ດຽວ ນັ້ນລະ ຄືວ່າເຈົ້າເອີ້ນຖ້າ ມາສຳເລັດພີ່ນ້ອງເອີຍ ທາງຫຼັງ ໂອ້ ຖ້າແບັກ ແບັກ ໃຫຍ່ກວ່າໝູ່. ອ້າວ ຄູບາອາຈານເຮົາກໍມາຄົບແລ້ວເນາະ ລວມທັງໝົດກໍມີຢູ່ເຈັດອົງເນາະ ເອີ ຫົກອົງສະດອກ ມີຄູບາຫ້າ ຕົວໜຶ່ງເດີ ທັງໝົດເນາະ ບ້ານເຮົາລະມີຢູ່ໜຶ່ງບາດສະຫວັນ ແລ້ວກະບັກກະສາງໜຶ່ງເນາະ ຜູ້ທີ່ເປັນ ຈັກໄປສັ່ງເອົາປານ ຜູ້ທີ່ເປັນແປ້ ເອີ ຍັງນະ ບ້ານເຮົາເນາະ ແລ້ວບັດນີ້ການໃສ່ບາດຄືຍ່າວ່າຫັ້ນເນາະ ອັນເຂົ້າແລ້ວເຮົາໃສ່ໃນບາດເດີ ປັດໄຈໃສ່ໃນຂາມັນ ແລ້ວກໍເຂົ້າຕົ້ມຂະໜົມກໍໃສ່ຖົງ ເພາະວ່າເວລາເຮົາໃສ່ປົນກັນເນາະ ເຂົ້າເຮົາກິນມັນກໍອາດຈະເປື້ອນ ແລ້ວຖ້າວ່າໃສ່ແຕ່ເຂົ້າໃນບາດມັນກໍຖືວ່າເຮົາກິນໄດ້ ຫຼືວ່າຄູບາອາຈານເພິ່ນກໍສັນໄດ້ເນາະ ຄັນເຮົາໃສ່ປົນກັນທັງເງິນທັງເຂົ້າທັງເຂົ້າຕົ້ມຂະໜົມມັນກໍເປື້ອນ ເອີ ກິນໄປກໍຢ້ານມັນເກີດມີພະຍາດຫຍັງຫັ້ນນະ ເອີ ກໍເລີຍຈັດແບບນັ້ນ ເຂົ້າຕົ້ມຂະໜົມກໍໃສ່ຢູ່ໃນຖົງຢາງຫັ້ນ ເຮັດແບບໃນເມືອງເນາະ ເຮັດບອກໄປໃນເມືອງເພິ່ນເຮັດ ເພິ່ນກໍເຮັດຈັ່ງຊັ້ນຄືຍ່າວ່ານີ້ແຫຼະເນາະ ເອີ ເຂົ້າຕົ້ມຂະໜົມເພິ່ນກໍໃສ່ຖົງຢາງຫັ້ນ ເຂົ້າກໍໃສ່ໃນບາດ ເພາະວ່າເຂົ້າກໍຈະໃຫ້ພໍ່ແມ່ຄູບາອາຈານເພິ່ນໄດ້ສັນ ຫຼືວ່າໄດ້ ຫຼັງຈາກເພິ່ນສັນແລ້ວ ແລ້ວກໍໃຫ້ອົງການຍາດໂຍມກໍໄດ້ກິນເນາະ ເອີ ມັນກໍບໍ່ເປື້ອນ ໃສ່ແຕ່ເຂົ້າໃນບາດເນາະ ບາງຄົນ ໂອ້ຍ ຂ້ານ້ອຍຢາກປ້ອນບາດ ເອີ ຄວາມໝາຍຄືຈັ່ງຊັ້ນເດີ ບໍ່ແມ່ນວ່າ ໂອ້ຍ ຄືເຂົ້າ ເອົາ ກະຊັ້ນກະໄດ້ເວລາແລ້ວກະກຽມແລ້ວ ເພາະວ່າມື້ນີ້ກະມັນກະ 7 ໂມງປາຍ 8 ໂມງຍາມແລ້ວເນາະ. ທາງເຈົ້າພາບເພິ່ນກະຄ່ອນຂ້າງແລ້ວງານແລ້ວ ເພິ່ນກະຊິໄດ້ກັບທາງສະຫວັນເນາະ ຫົນທາງກະຄືເຫັນຫັ້ນແຫຼະ ມັນກະຄ່ອນຂ້າງຍາກແດ່ ແຕ່ນີ້ເມືອຫາທ່າແຂກເນາະ. ແຕ່ທ່າແຂກເມືອສະຫວັນກະຍາກ ກະຍັງບໍ່ຮູ້ ເພາະວ່າກະບໍ່ໄດ້ໄປສະຫວັນດົນແລ້ວເນາະ. ໄປແຕ່ປີກາຍນີ້ ຊັ້ນໆ ແຕ່ປີ 2025 2026 ຍັງບໍ່ໄດ້ໄປ. ຫົນທາງນີ້ເພິ່ນກະສ້ອມແຊມໄປຢູ່ ກະຄືຊິໄຄຫຼາຍກວ່າເກົ່າແລ້ວເນາະ ທາງເມືອກະດີ. ຕັ້ງແຕ່ທາງທ່າແຂກມານີ້ແຫຼະ ເພິ່ນກຳລັງຂະຫຍາຍທາງ ເພິ່ນກຳລັງຖົມອັນທາງອອກເນາະ ພຸ້ນລະປະມານຕົ້ນປີ ຫຼືວ່າທ້າຍປີ 2027 ກໍ 2028 ພຸ້ນລະ ຄືຊິສຳເລັດແລ້ວເນາະ ເພາະວ່າໂຄງການເພິ່ນຄືວ່າ 3 ປີບໍ່ 4 ປີ ແຕ່ຊາຍແດນຫວຽດນາມມາຮອດທ່າແຂກເນາະ. ນີ້ກະບາງຈຸດເພິ່ນກະລົງຢາງແລ້ວ ບາງຈຸດເພິ່ນກະລົງຄອນກຣີດແລ້ວ ບາງຈຸດທີ່ນ້ຳຖ້ວມເນາະ ຄືແຖວບ້ານທ່າຜານາແວງ ເພິ່ນຈະລົງຄອນກຣີດ ເພາະວ່ານ້ຳຖ້ວມແຖວນັ້ນເນາະ. ແລ້ວກະແຖວຍົມມະລາດ ແຖວຕະຫຼາດນັດໄປ ເພິ່ນກະລົງຢາງແລ້ວ ຊັ້ນໜຶ່ງ ຊັ້ນສອງແລ້ວເນາະ ເພາະວ່າເພິ່ນຊິເຮັດໜາ ຄືດຽວກັບທາງເມືອວຽງຈັນເນາະ ເພິ່ນຊິເຮັດແບບໜາໆ ຈັ່ງຊັ້ນ ກະເຮັດມາສ່ຳເກົ່າ ເພາະວ່າມັນເສັ້ນທາງ ອັນຍຸດທະສາດຄືຂົນສິນຄ້າຈາກລາວ ຈາກໄທໄປຫວຽດ ລາວໄປຫວຽດເນາະ ຫວຽດມາລາວ ລາວໄປໄທ ມັນຂົນຂ້າງຂົນເຄື່ອງໜັກ ມັນກະຊິເພ. ອັນນີ້ເພິ່ນຊິເຮັດໜາກວ່າເກົ່າ ເພິ່ນເຮັດໃໝ່ເນາະ ແລ້ວກະຫົນທາງກະກວ້າງກວ່າເກົ່າ. ກະບໍ່ພົ້ນລະ 2027 28 ກະຊິໄດ້ເຫັນ. ອົດເອົາອີກປີສອງປີເນາະ. ຍາວະນິບານັງ ທະນັງ ຄັດສາມິ ທຸຕິຍຳປິ ສັງຄັງ ອາຍຸວັດທະນະ ຕິ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ອາຍຸວັດທະນັງ ຕິ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ຕະຕິຍຳປິ ຕັງ ຍາວະນິບານັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ອາຍຸວັດທະນັງ ຕິ ຊີວິຕັງ ຍາວະນິບານັງ ສະລະນັງ ຄັດສາມິ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວ ທິຕະໂພ ວິນໂຍຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງ ຄະສະວະລັງ ອະທິຍັດຕະພູຕັງ ນາວາກິດຈະກະວະ ສຸທາລຸນັນຕັງ ກຳພູເສກາວິທິນາ ຊິຕະວາ ມຸນິນໂທ ຕັນເຕສະສະ ພະວະຕຸເຕ ຊະຍະມັງຄະລານິ ອຸກຂີດຕະພັກຄະມະທິວະ ສຸທາລຸນັນຕັງ ຕາວັນຕິໂຍຊະນະຄະຕັງ ຄຸລິມາລະວັນຕັງ ອິຕິປິສັງຄະຕະມະໂນ ຊິຕະວາ ມຸນິນໂທ ມຸນິນໂທ ຕັນເຕຈະສາ ພະວະຕຸ ເຕ ຊະຍະມັງຄະລານິ. ສັດຈັງ ວິຫາຍະ ມະຕິສະຈາຄະວາສະ ເກຕຸງ ວາຕາປິໂລປິກະມະນັງ ອະຕິອະສະໂຫ ຕັງ ປັນຍາປະທີປະສະລິໂຕ ສິຕະວາ ມຸນິນໂທ ຕັນເຕຈະສາ ພະວະຕຸ ເຕ ຊະຍະມັງຄະລານິ. ນັນໂທປະນັນທາພຸສະຄັງ ວິປຸຄັງ ມະຫິດທິງ ພຸເທລະເຖລະພຸສະເກນະ ຂະມາປະຍັນໂຕ ອິທທຸປະເທສະວິທິນາ ສິຕະວາ ມຸນິນໂທ ຕັນເຕຈະສາ ພະວະຕຸ ເຕ ພຸດທາ ຊະຍະມັງຄະລາຄາຖາ ຄາຖາໂຍ ວັດຈະໂນ ທິນະທິເນ ສະລະເຕ ມະຕັນ ພິກະວານະເນກາ ວິວິທານິ ຈຸປັດຕະວານິ ໂມກຂັງ ສຸຂັງ ອະທິກະເມຍະ ນະໂລ ສະພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕະວາ ປາລະມີ ສັງເທນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ນະວັງ ວິຊະໂຍ ໂຫຫິ ຊະຍະໂສ ຊະຍະມັງຄະເລ ອະປະລາຊິຕາ ປັນລັງເກ ສີເສ ປະຖະວິໂປກຂະລະເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດຕັງ ພົມມະຈາລິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິເຕ ປະທັກຂິນາ ປະທັກຂິ ຈາກໃສ່ບາດແລ້ວ ແລ້ວກະຖວາຍກອງບຸນແລ້ວຮຽບຮ້ອຍ ກໍເຮົາກໍມາຜູກແຂນ ຜູກແຂນແລ້ວ ກິນເຂົ້າກິນນ້ຳ ກໍເດີນທາງກັບເມືອສະຫວັນພຸ້ນແຫຼະ. ສັງຄັງ ຂໍໃຫ້ເປັນເຂົ້າຂອງໄຫຼມາເທມາ ອາຍຸແກ່ເຈົ້າ ໃຫ້ວັນໂນສຸຂັງພະລັງ ໃຫ້ມີເງິນມີຄຳ ມີລ່ຳມີລວຍຄືເກົ່າເຈົ້າເດີ. ຂໍໃຫ້ໄດ້ຖືກຫວຍເລກທ້າຍຄືເກົ່າຫົກໂຕ ຂໍໃຫ້ມີວັນໂນສຸຂັງພະລັງ. ສາທຸ. ບໍ່ເຮັດລູກ ຢູ່ຊື່ໆ ຢູ່ຊື່ໆ. ມີແຮງສຸຂະພາບທຸກຄົນ ເດີນທາງຕະຫຼອດປອດໄພເນາະ ພຸ້ນລະ ຮອດເຮືອນເຖິງຊານສະຖານທີ່ເບິດທຸກຄົນ ບໍ່ພົບບັນຫາໃນພັນຮ້າຍເດີ. ພີ່ນ້ອງ ບັດນີ້ອ້ນກໍມາຕຽມເຄື່ອງຕຽມຂອງ ຊິເດີນທາງກັບເຊໂນແລ້ວພີ່ນ້ອງເອີຍ ເມືອເຊໂນແລ້ວ. ຖາມວ່າວຽກແລ້ວບໍ່ ກະຍັງບໍ່ແລ້ວພີ່ນ້ອງເອີຍ ກະຄືມ້ຽນຖ້ວຍບ່ວງຂອງຊາມຫັ້ນແຫຼະເນາະ ອ້ນກະປະໃຫ້ແມ່ຈີດລາວເຮັດກັບລູກກັບຫຼານນີ້ແຫຼະ ກັບຄົນໄທບ້ານນີ້ແຫຼະພີ່ນ້ອງເອີຍ ເພາະວ່າອ້ນກະອາໄສຕິດລົດອ້າຍມາ ເມືອກະອາໄສຕິດລົດອ້າຍເມືອເນາະພີ່ນ້ອງເນາະ ເພາະວ່າອ້ນກະຊ່ອຍເຕັມທີ່ແລ້ວເນາະພີ່ນ້ອງເນາະ. ຊ່ອຍວຽກງານ ງານກໍບໍ່ແມ່ນງານຄົນອື່ນ ເຮົາ ງານຂອງເຮົາເອງເຕັມທີ່ເນາະພີ່ນ້ອງເນາະ. ໂອເຄ ຄລິບນີ້ອ້ນກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.